ວັນໃໝ່ ດອກໄມ້ສາມ ດອກໄມ້ສຳລັບເຈົ້າໂດຍສະເພາະ. ແລ້ວມື້ນີ້ເປັນວັນວາເລັນທາຍ ເປັນວັນແຫ່ງຄວາມຮັກ. ເຈົ້າແມ່ນຄົນຫວານເນາະ ເຫັນຂ້ອຍເປັນຄົນສຳຄັນແບບນັ້ນເນາະ. ແມ່ນແລ້ວ ເຈົ້າເປັນສ່ວນໜຶ່ງໃນຊີວິດຂອງອ້າຍ. ຂ້ອຍຊິສັ່ງອາຫານ. ຂໍເມນູເດີ. ໂດຍ ໂດຍ ໂດຍ. ເຈົ້າປີ້ງກ່ອນ ເຈົ້າປີ້ງກ່ອນ. ຈຶ່ງແມ່ນສູຫວານກັນແທ້ເດ້. ເຊີນສູຮັກກັນໄປໂລດ ສູບໍ່ໄດ້ກັນດອກ. ອ້າຍເສືອ ມື້ໃດຊິມາຂໍນ້ອງແຕ່ງງານ? ປີໜ້າ. ຂໍແຕ່ງງານນະ ອ້າຍຕ້ອງກຽມຄວາມຫຼາຍໆຢ່າງ. ກຽມຫຍັງ? ໃຫ້ອ້າຍກຽມເງິນ ກຽມເງິນພໍແລ້ວ ອ້າຍຕ້ອງກຽມເງິນ 20 ລ້ານ ຈະບອກ ແລ້ວກຽມຫຼາຍໆຢ່າງເພື່ອ ໂອເຄ. ສາວ ຂ້ອຍມີເລື່ອງຢາກຈະລົມກັບເຈົ້າ. ໂດຍ ມີຫຍັງ? ເຈົ້າຮູ້ບໍ່ວ່າຂ້ອຍບໍ່ມັກຜູ້ຍິງທີ່ເຫັນແກ່ຕົວ, ບໍ່ມັກຜູ້ຍິງທີ່ເຫັນແກ່ໄດ້ຄືເຈົ້າ. ຂ້ອຍຊື່ລີ, ຂ້ອຍເປັນແຟນເກົ່າຂອງເສືອ. ເອົ້າ ກະດຽວພວກເຈົ້າເລີກກັນແລ້ວບໍ່ແມ່ນຫວາ? ກະແມ່ນ ທີ່ພວກຂ້ອຍເລີກກັນແລ້ວ. ແຕ່ຂ້ອຍຢາກບອກໃຫ້ເຈົ້າຮູ້ວ່າ ສະເກັດໄຟເກົ່າມັນອາດຈະລຸກຂຶ້ນມາຍາມໃດກໍໄດ້. ດັ່ງນັ້ນ ເຈົ້າຄວນອອກໄປຈາກຊີວິດລາວຊະ. ຂ້ອຍຂໍເຕືອນ. ເອົາ ລີ ເຈົ້າມາຢູ່ນີ້? ຂ້ອຍມາດື່ມກາເຟ ແລ້ວບັງເອີນເຫັນແຟນໃໝ່ຂອງເຈົ້າ. ເຈົ້າເຮັດຫຍັງຢູ່ນີ້ຮະ? ຂ້ອຍບໍ່ໄດ້ເຮັດຫຍັງ. ວ່າງໆກໍໂທຫາແດ່ເດີ. ເຈົ້າຖ່າຍຮູບບໍ່? ອ້າວ ຄືໜ້າບູດຈັ່ງຊີ້? ເຈົ້າກັບແຟນເກົ່າເຈົ້າເປັນຫຍັງກັນແທ້? ພວກເຮົາເລີກກັນແຕ່ດົນແລ້ວ. ແລ້ວນີ້ແມ່ນຫຍັງ? ເຈົ້າຄິດວ່າຂ້ອຍເປັນຕົວສຳຮອງເຈົ້າຫວາ? ກໍບໍ່. ຂ້ອຍຊັງຄົນຂີ້ຕົວະທີ່ສຸດ. ສາ ສາ ຟັງ ສາ ສາ. ອ້າຍເສືອ ເຈົ້າບໍ່ຕ້ອງມາໂທມາຫາຂ້ອຍອີກ, ບໍ່ຕ້ອງມາວຸ່ນວາຍກັບຊີວິດຂ້ອຍ. ຂ້ອຍບໍ່ມັກຄົນຂີ້ຕົວະ. ສາ ກັບມາຫາຂ້ອຍ.